first things first, it's time to shake ground in the eighth round. Box battle and break down for the beat and the rhyme tone. Jump in the cyclone, SCYLES, yes, I know. The red beam backseat, pack red beam, put 'em up. You pluck the bad seed, what's with this? Chillin', eating kibbles and bits. There ain't a street dog in the globe I can't fix. Get it? I'm sick with it when I spit the venom in it. Flips up in a minute, gets the women in a quick dilemma. We can settle it now, and I don't know who did it, but they said it was Styles. Click, pow, nah, now, what? Just what I thought. What's up now? ສະບາຍດີ ລາວມໍໂຕ ມື້ນີ້ມາພ້ອມກັບ SLR ແມັກລາເຣນ ເຊິ່ງເປັນລົດທີ່ແບບສຸດຍອດອີກລັນໜຶ່ງເນາະ ໃນປະເທດລາວຂອງເຮົາ. ການຂັບຂີ່ລົດຕ່າງໆ ຂໍໃຫ້ລະມັດລະວັງກັນໜ້ອຍໜຶ່ງ, ແຕ່ວ່າໄລຍະນີ້ເປັນໄລຍະຂອງ stop sign ເລື່ອງກົດຈະລາຈອນ, ການໃສ່ໝວກກັນກະທົບ ໃສ່ແນວໃດ ແລະ ມີໂມງຍາມໃສ່ບໍ່ ຫຼືຈັ່ງໃດ? ໄປຟັງນຳກັນກັບຮ້ອຍເອກສັງຄົມ. ສະບາຍດີ. ສະບາຍດີ ສະບາຍດີ. ປັດຈຸບັນນີ້ນ້ອງກໍຮູ້ເນາະ ເພາະວ່າມີການລະດົມກ່ຽວກັບການໃສ່ໝວກກັນກະທົບ, ແຕ່ວ່າປະຊາຊົນທາງບ້ານຫຼາຍໆທ່ານກໍຄືຊິມີຂໍ້ສົງໄສຄືກັນ ວ່າໃນການໃສ່ໝວກກັນກະທົບນີ້ ມີໂມງ ຫຼືວ່າມີເວລາໃນການໃສ່ບໍ່? ແລະ ເພາະວ່າເພິ່ນໄດ້ເຫັນແນວໃດ? ເຫັນວ່າຫຼັງຈາກໂມງເລີກການແລ້ວ ກໍຊິບໍ່ຄ່ອຍເຫັນຜູ້ທີ່ຂັບລົດຈັກ ຂີ່ລົດຈັກທັງຫຼາຍນີ້ ບໍ່ໃສ່ໝວກກັນກະທົບ. ເຈົ້າ. ແລະ ອີກອັນໜຶ່ງບາດນີ້ ບໍ່ຮອດເຫັນພວກເຂົາລະ ຕຳຫຼວດຈະລາຈອນນີ້ ໃສ່ ກາຍໄປແລ້ວເພິ່ນກໍປົດອອກ ລັກສະນະແນວນີ້. ເພາະນັ້ນກໍເລີຍຢາກຮູ້ວ່າ ຫຼັກແທ້ໆຂອງການໃສ່ໝວກກັນກະທົບນີ້ ຕ້ອງໃສ່ຈັ່ງໃດ? ຄຸ້ມຄອງແນວໃດແດ່? ປະຕິບັດຈັ່ງໃດແດ່? ເຈົ້າ ຖືວ່າເວົ້າເລື່ອງນີ້ນີ້ ຖືວ່າເປັນສິ່ງທີ່ສຳຄັນທີ່ສຸດ ນ້ອງໂຈ. ເຈົ້າ. ເພາະວ່າກົດລະບຽບການສັນຈອນ ຫຼືວ່າດຳລັດ 188 ເພິ່ນໄດ້ກຳນົດໄວ້ເລີຍວ່າ ຜູ້ຂັບຂີ່ ແລະ ຜູ້ຊ້ອນທ້າຍລົດຈັກ ຕ້ອງສວມໃສ່ໝວກກັນກະທົບທຸກໆຄັ້ງເນາະ. ເຈົ້າ. ບໍ່ມີການຈຳກັດເວລາ ບໍ່ວ່າຈະເປັນຍາມກາງເວັນ ຫຼື ຍາມກາງຄືນກໍຕາມ, ທຸກຄົນຕ້ອງສວມໃສ່ໝວກກັນກະທົບຕະຫຼອດເວລາ. ຕະຫຼອດ 24 ຊົ່ວໂມງ ແລະ ຊ້ອນທ້າຍລົດຈັກ. ແມ່ນແລ້ວ, ຕະຫຼອດ 24 ຊົ່ວໂມງ. ຫາກມີການໃຊ້ລົດໃຊ້ຖະໜົນ, ຫາກມີການຂັບຂີ່ລົດຈັກອອກຈາກບ້ານຈາກເຮືອນນີ້ 24 ຊົ່ວໂມງ ຕ້ອງໄດ້ໃສ່ຕະຫຼອດ. ແມ່ນແລ້ວ. ບໍ່ໃສ່ບໍ່ໄດ້. ເດັກນ້ອຍກໍຕ້ອງໄດ້ໃສ່. ເດັກນ້ອຍເຂົາມີໝວກກັນກະທົບ. ເຈົ້າ. ຂອງເດັກນ້ອຍ. ອ້າວ ລະບາດນີ້ເນາະ ເຮົາກໍຊິເຫັນຢ່າງທີ່ອ້າຍເວົ້າມາ ຕ້ອງໃສ່ 24 ຊົ່ວໂມງ, ແຕ່ວ່າຫຼັງໂມງເລີກການແລ້ວ ເພິ່ນມີການຖອດອອກ. ເຈົ້າ. ແລະ ສຳຄັນກໍຄື ອ້າຍນ້ອງພວກເຮົາກໍບໍ່ຄ່ອຍຈະໃຫ້ຄວາມສົນໃຈປານໃດ. ກໍເລີຍເປັນການແບບວ່າ ແທ້ໆແລ້ວ ຄືອ້າຍເວົ້ານີ້ ຕ້ອງໃສ່ 24 ຊົ່ວໂມງຢູ່ເນາະ. ຫາກເກີດອຸບັດຕິເຫດຂຶ້ນມາບາດນີ້ ລົດໄປຕຳກັນຂຶ້ນມາບາດນີ້ນະ ເຮົາຊິພິຈາລະນາກັນຈັ່ງໃດແນວນີ້? ເຈົ້າ. ຖືວ່າໝວກກັນກະທົບນີ້ ສິ່ງທີ່ສຳຄັນທີ່ສຸດທີ່ທາງການເພິ່ນກຳນົດໃຫ້ຜູ້ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍທຸກຄົນຕ້ອງໃສ່, ເປົ້າໝາຍຫຼັກໆກໍແມ່ນເພື່ອຮອງຮັບຫົວຂອງພວກເຮົາ. ເວລາລົດຈັກລົ້ມແລ້ວ ເວລາຫົວເຮົາຟາດປຸບລົງໄປໃສ່ຫົນທາງແລ້ວ ເຈົ້າ ໝວກກັນກະທົບອັນນັ້ນ ມັນມີຟອງນ້ຳ ມັນມີໂຟມຢູ່ທາງໃນ ມັນຈະເປັນສ່ວນທີ່ຮອງຮັບຫົວຂອງເຮົາ. ເຈົ້າ. ໃຫ້ມັນຜ່ອນໜັກຈາກກາຍເປັນເບົາ ຈາກເບົາມາເປັນເລື່ອງທີ່ບໍ່ມີອີ່ຫຍັງເລີຍຫັ້ນນະເນາະ. ເຈົ້າ. ອັນນີ້ແມ່ນເປົ້າໝາຍຫຼັກໆ ມັນເປັນຄືແນວນັ້ນ. ນີ້ຄືເປົ້າໝາຍ. ແມ່ນແລ້ວ. ຖ້າຫາກວ່າບໍ່ໃສ່ໝວກກັນກະທົບໄປເກີດອຸບັດຕິເຫດ ແລະ ເຈົ້າໜ້າທີ່ກໍຈະຄົ້ນຄວ້າ ແລະ ກໍວາງອັດຕາການປັບໃໝໃສ່ ຖືວ່າມີຄວາມຜິດຄືກັນເນາະ. ຜິດກົດລະບຽບຈະລາຈອນ ບໍ່ໃສ່ໝວກກັນກະທົບ. ເຈົ້າ. ແຕ່ຈະຖືກປັບໃໝຊື່ໆເນາະ. ແຕ່ຈະບໍ່ເປັນຕົ້ນເຫດພາໃຫ້ເກີດອຸບັດຕິເຫດ. ອໍ. ສະເພາະເລື່ອງການບໍ່ໃສ່ໝວກກັນກະທົບ. ອໍ. ເພາະວ່າຄືເວົ້າມາແລ້ວເມື່ອກີ້ນີ້ ທຸກຄົນຕ້ອງເອົາໃຈໃສ່ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ. ໝວກກັນກະທົບ ຖ້າຂັບຂີ່ລົດຈັກແລ້ວບໍ່ໃສ່ໝວກ ຈະຖືກປັບໃໝ 30,000 ກີບຕໍ່ໜຶ່ງຄົນຕໍ່ໜຶ່ງຄັ້ງ. ຜູ້ຊ້ອນທ້າຍກໍຈະຖືກປັບໃໝເຊັ່ນດຽວກັນ. ເຈົ້າ. ເພາະສະນັ້ນແລ້ວໃສ່ດີກວ່າ. ເຈົ້າ. ຕ້ອງໃສ່ ບໍ່ໃສ່ບໍ່ໄດ້. ເຈົ້າ. ນີ້ທ່ານຜູ້ຊົມ ຂັບຂີ່ປອດໄພໄປກັບຢູນິເທວ. ຂອບໃຈຫຼາຍ. ເວລາເກີດອຸບັດຕິເຫດມັນບໍ່ເລືອກໂມງຍາມທ່ານຜູ້ຊົມ, ເພາະສະນັ້ນແລ້ວການໃສ່ໝວກກັນກະທົບຄືກັນ ຕ້ອງໃສ່ທຸກໆເມື່ອທີ່ເຮົາຂີ່ລົດໄປເນາະ, ໂດຍສະເພາະຂັບລົດຈັກນັ້ນເອງ. ໄລຍະຕໍ່ໄປຊິເປັນຫຍັງ? ອົດໃຈຖ້າໜ້ອຍໜຶ່ງ. ປີດໂລກ 3G ໂລກແຫ່ງເຕັກໂນໂລຈີ ແລະ ຄວາມໄວ. ຕອບສະໜອງທ່ານດ້ວຍການບໍລິການທີ່ລ້ຳຍຸກ ເຊັ່ນ ອິນເຕີເນັດຜ່ານໂທລະສັບມືຖື ໂດຍເຄືອຂ່າຍໄຟເບີອອບຕິກທີ່ທັນສະໄໝ ຫຼື ຢູນິດ 3G ທີ່ຈະບໍ່ເຮັດໃຫ້ທ່ານພາດໂອກາດສຳຄັນອີກຕໍ່ໄປ, ບໍ່ວ່າທ່ານຈະຢູ່ຈຸດໃດໃນປະເທດລາວ. ຊ່ວຍສະໜອງທ່ານດ້ວຍອຸປະກອນການສຶກສາທີ່ມີຄຸນນະພາບສູງ, ເຕັກໂນໂລຈີຂໍ້ມູນສື່ສານແບບບຣອດແບນທີ່ມີຄວາມໄວສູງ, ໃຫ້ຄອບຄົວທ່ານໄດ້ຢູ່ໃກ້ກັນສະເໝີ. ເຕີມເຕັມລົດຊາດທີ່ທ່ານຊື່ນຊົມດ້ວຍເອັມຄລິບ. ມ່ວນຊື່ນກັບໂລກດົນຕີ ແລະ ສຽງເພງກັບໄອມິວສິກ. ມາເຕີມພະລັງ ແລະ ຄວາມສ້າງສັນໃຫ້ຊີວິດຂອງທ່ານກັບຢູນິເທວ 3G. ຢູນິເທວ ໃຫ້ຊີວິດທີ່ສົດໃສ. ໂກໂກ້ປະກັນໄພມີໂປຣໂມຊັນແບບພິເສດສຳລັບລູກຄ້າໃໝ່. ທຸກທ່ານທີ່ຊື້ປະກັນໄພລົດແບບຮອບດ້ານກໍຈະໄດ້ຮັບໄປເລີຍ ຟຣີໂທລະສັບມືຖືຢູນິເທວ, ຟຣີເບີໂທລະສັບຢູນິເທວ, ຟຣີມູນຄ່າໂທ 250,000 ກີບ. ຊື້ປຸບຮັບປັບໂທລະສັບມືຖື, ຢ່າລໍຊ້າ, ສິນຄ້າມີຈຳນວນຈຳກັດ. ນອກຈາກນີ້ທ່ານຍັງຈະໄດ້ຮັບສ່ວນຫຼຸດ 15% ຖ້າທ່ານຊື້ປະກັນໄພຕ່າງໆ. ຖ້າທ່ານມີປະກັນໄພກັບພວກເຮົາແລ້ວ, ທ່ານຈະໄດ້ຮັບສ່ວນຫຼຸດ 25% ຖ້າທ່ານເຮັດປະກັນໄພຄັ້ງຕໍ່ໄປ. ໃນການເຮັດປະກັນໄພຊັ້ນໜຶ່ງ ຫຼືວ່າປະກັນໄພຮອບດ້ານ, ຫຼັງຈາກທີ່ເຮົາຊື້ລົດມາໃໝ່ໆເລີຍທ່ານຜູ້ຊົມ, ຈາກນັ້ນແລ້ວເຮົາໄປແຕ່ງລົດ, ບໍ່ວ່າຊິເປັນລໍ້ແມັກ, ບໍ່ວ່າຊິເປັນເລື່ອງຂອງເຄື່ອງສຽງຕ່າງໆໃນລົດ, ແລ້ວລົດເກີດອຸບັດຕິເຫດຂຶ້ນມາບາດນີ້ເນາະ, ໂກໂກ້ປະກັນໄພຮັບຜິດຊອບບໍ່? ໄປຟັງນຳກັນ. ຖ້າຫາກວ່າລູກຄ້າມີປະກັນໄພຮອບດ້ານຢູ່ແລ້ວ, ຕໍ່ມາລູກຄ້ານຳລົດໄປຕົບແຕ່ງ ແລະ ເຮັດໃຫ້ມູນຄ່າຂອງລົດເພີ່ມຂຶ້ນ. ກໍລະນີເກີດອຸບັດຕິເຫດແລ້ວເກີດຄວາມເສຍຫາຍ, ກໍລະນີນີ້ບໍລິສັດປະກັນໄພຈະຮັບຜິດຊອບຄືແນວໃດ? ໃນກໍລະນີທີ່ລູກຄ້າຊື້ລົດໃໝ່ແລ້ວເຮັດສັນຍາປະກັນໄພແບບຮອບດ້ານ, ຫຼັງຈາກນັ້ນລູກຄ້າໄດ້ນຳຍານພາຫະນະຄັນດັ່ງກ່າວໄປຕົບແຕ່ງ, ເຊິ່ງເຮັດໃຫ້ມູນຄ່າລົດເພີ່ມຂຶ້ນ. ຫຼັງຈາກນັ້ນລູກຄ້າໄດ້ໄປເກີດອຸບັດຕິເຫດ. ໃນກໍລະນີນີ້ບໍລິສັດໂຕໂກ້ປະກັນໄພຈະຮັບຜິດຊອບແຕ່ຜົນເສຍຫາຍຂອງຕົວລົດເທົ່ານັ້ນ. ສ່ວນການເປ່ເພ ຫຼື ເສຍຫາຍຕ່າງໆຂອງອຸປະກອນເສີມ, ບໍລິສັດໂຕໂກ້ປະກັນໄພຈະບໍ່ຮັບຜິດຊອບ. ແຕ່ຖ້າລູກຄ້າຢາກໃຫ້ບໍລິສັດໂຕໂກ້ປະກັນໄພຮັບຜິດຊອບ, ລູກຄ້າຕ້ອງໄດ້ນຳຍານພາຫະນະຄັນດັ່ງກ່າວເຂົ້າມາແຈ້ງຕໍ່ບໍລິສັດປະກັນໄພ, ແລ້ວທາງບໍລິສັດປະກັນໄພຈະອອກສັນຍາສະບັບໃໝ່ໃຫ້ ແລະ ຄ່າທຳນຽມກໍອາດມີການປ່ຽນແປງ. ກໍເປັນທີ່ໜ້າເສຍດາຍທ່ານຜູ້ຊົມ. ເພາະສະນັ້ນແລ້ວ ໃນການທີ່ຈະເຮັດປະກັນໄພ ຫຼືວ່າໄປຕົກແຕ່ງລົດຈັ່ງໃດກໍຕາມເນາະ, ຄວນທີ່ສຶກສາໃຫ້ລະອຽດສາກ່ອນ, ໂດຍສະເພາະການເຮັດປະກັນໄພນັ້ນເອງ. ເພາະວ່າຫາກວ່າມີການຕົກແຕ່ງອຸປະກອນເພີ່ມເຕີມຈາກລົດທີ່ມັນມີຢູ່ໃນດຽວນີ້ແລ້ວ, ໂຕໂກ້ປະກັນໄພເພິ່ນບໍ່ຮັບຜິດຊອບ. ຖ້າຢາກໃຫ້ເພິ່ນຮັບຜິດຊອບ, ຈະຕ້ອງນຳລົດຂອງເຮົາທີ່ແຕ່ງແລ້ວໄປໃຫ້ເພິ່ນເບິ່ງ, ໄປຖ່າຍຮູບແລ້ວຕີມູນຄ່າ ແລ້ວເພີ່ມເບ້ຍຂອງການປະກັນເພີ່ມຂຶ້ນມາອີກ, ຮັບຜິດຊອບແນ່ນອນ. ໄລຍະຕໍ່ໄປຊິເປັນຫຍັງ? ຂໍເຊີນທ່ານໜ້ອຍໜຶ່ງ. ໄລຍະນີ້ເປັນໄລຍະທີ່ຫຼາຍໆທ່ານສົນໃຈ ແລະ ໃຫ້ການຕິດຕາມມາຕະຫຼອດ, ໂດຍສະເພາະມັນເປັນລາຄາເລື່ອງລົດຕ່າງໆ ຫຼືວ່າລາຄາຂອງລົດນັ້ນເອງ. ລົດເກົ່າລົດໃໝ່ ໂດຍສະເພາະລົດມືສອງ ໃນບ້ານເຮົາຕອນນີ້ກຳລັງໄດ້ຮັບຄວາມນິຍົມເປັນຢ່າງຫຼາຍ, ເພາະວ່າລາຄາກໍບໍ່ແພງປານໃດ. ອັນທີສອງມາ ສາມາດທີ່ຈະຊື້ຂາຍໄດ້ໂດຍຄ່ອງໂຕວ່າຊັ້ນຊະ. ແລະ ມື້ນີ້ຄືກັນ, ຫຼັງຈາກທ່ານຜູ້ຊົມໄດ້ເບິ່ງໄປແລ້ວ, ຫາກສົນໃຈກໍສາມາດຕິດຕໍ່ໄດ້ຕາມເບີໂທຂ້າງລຸ່ມນີ້. ຊິເປັນລຸ້ນໃດ ໄປເບິ່ງນຳກັນເລີຍ. ກໍຖືວ່າເປັນທາງເລືອກອີກທາງໜຶ່ງໃຫ້ກັບປະເທດລາວ ຫຼືວ່າຄົນລາວຂອງເຮົາໄດ້ຊົມໃຊ້ລົດ ເພື່ອເກີດຄວາມສະດວກສະບາຍໃນການເດີນທາງໄປໃສມາໃສຕະຫຼອດເວລາ. ຖ້າເຮົາເງິນບໍ່ພໍໃນການຈັບຈ່າຍຊື້ຂອງ ຫຼືວ່າຊື້ລົດຄັນໃໝ່ໆ ກໍລົດມືສອງກໍຖືວ່າເປັນທາງເລືອກອີກທາງໜຶ່ງ. ໄລຍະຕໍ່ໄປຊິເປັນຫຍັງ? ພັກຊົມສິ່ງທີ່ໜ້າສົນໃຈສາກ່ອນ. ກຽມພົບກັບລາວໂມໂຕ. ທ່ານຈະໄດ້ພົບກັບສາລະທີ່ກ່ຽວກັບລົດສົ່ງໃຫ້ທ່ານເຖິງບ້ານ, ບໍ່ວ່າຈະເປັນກົດຈະລາຈອນ ແລະ ກົດໝາຍເທິງທ້ອງຖະໜົນ, ຮອບຮູ້ເລື່ອງປະກັນໄພ, ລົດ ແລະ ອຸປະກອນໃໝ່ລ່າສຸດປະຈຳອາທິດ, ສຳພາດບຸກຄົນທີ່ສຳຄັນ ແລະ ຫຼາກຫຼາຍສາລະທີ່ກ່ຽວກັບລົດ. ພິເສດ, ຕ້ອງການຊື້ຂາຍລົດລົງໂຄສະນາຟຣີໃນໄລຍະຄ່າຄລາສຊິຟາຍ. ໂທມາເລີຍ 99292559 ຫຼື ສົ່ງຮູບລົດຂອງທ່ານມາທີ່ອີເມວ laomoto@inconcept.la ໂທ 020-9929-2559. ຕິດຕາມລາຍການລາວໂມໂຕໄດ້ທຸກໆວັນອາທິດ ເວລາ 20 ໂມງ 30 ຊ່ອງລາວສະຕາ. ເປີດໂລກ 3G ໂລກແຫ່ງເຕັກໂນໂລຈີ ແລະ ຄວາມໄວ. ຕອບສະໜອງທ່ານດ້ວຍການບໍລິການທີ່ລ້ຳຍຸກ ເຊັ່ນ ອິນເຕີເນັດຜ່ານໂທລະສັບມືຖື ໂດຍເຄືອຂ່າຍໄຟເບີອອບຕິກທີ່ທັນສະໄໝ ຫຼື ຢູນິດ 3G ທີ່ຈະບໍ່ເຮັດໃຫ້ທ່ານພາດໂອກາດສຳຄັນອີກຕໍ່ໄປ, ບໍ່ວ່າທ່ານຈະຢູ່ຈຸດໃດໃນປະເທດລາວ. ຊ່ວຍສະໜອງທ່ານດ້ວຍອຸປະກອນການສຶກສາທີ່ມີຄຸນນະພາບສູງ. ເຕັກໂນໂລຈີຂໍ້ມູນສື່ສານແບບບຣອດແບນທີ່ມີຄວາມໄວສູງ ໃຫ້ຄອບຄົວທ່ານໄດ້ຢູ່ໃກ້ກັນສະເໝີ. ເຕີມເຕັມລົດຊາດທີ່ທ່ານຊື່ນຊົມດ້ວຍເອັມຄລິບ. ມ່ວນຊື່ນກັບໂລກດົນຕີ ແລະ ສຽງເພງກັບໄອມິວສິກ. ມາເຕີມພະລັງ ແລະ ຄວາມສ້າງສັນໃຫ້ຊີວິດຂອງທ່ານກັບຢູນິເທວ 3G. ຢູນິເທວ ໃຫ້ຊີວິດທີ່ສົດໃສ. ໂກໂກ້ປະກັນໄພມີໂປຣໂມຊັນແບບພິເສດສຳລັບລູກຄ້າໃໝ່. ທຸກທ່ານທີ່ຊື້ປະກັນໄພລົດແບບຮອບດ້ານກໍຈະໄດ້ຮັບໄປເລີຍ ຟຣີໂທລະສັບມືຖືຢູນິເທວ, ຟຣີເບີໂທລະສັບຢູນິເທວ, ຟຣີມູນຄ່າໂທ 250,000 ກີບ. ຊື້ປຸບຮັບປັບໂທລະສັບມືຖື, ຢ່າລໍຊ້າ, ສິນຄ້າມີຈຳນວນຈຳກັດ. ນອກຈາກນີ້ທ່ານຍັງຈະໄດ້ຮັບສ່ວນຫຼຸດ 15% ຖ້າທ່ານຊື້ປະກັນໄພຕ່າງໆ. ຖ້າທ່ານມີປະກັນໄພກັບພວກເຮົາແລ້ວ, ທ່ານຈະໄດ້ຮັບສ່ວນຫຼຸດ 25% ຖ້າທ່ານເຮັດປະກັນໄພຄັ້ງຕໍ່ໄປ. ຫຼາຍໆເລື່ອງລາວກ່ຽວກັບລົດຍົນ, ໂດຍສະເພາະເລື່ອງຂອງເທັກໂນໂລຢີໃນໂຕລົດ ໄດ້ນຳສະເໜີໄປ. ຫາກທ່ານໃດສົນໃຈ ຢາກຮູ້ຂໍ້ມູນລົດຄັນໃດ ກໍສາມາດຕິດຕໍ່ເຂົ້າມາໄດ້. ແຕ່ວ່ານິວອັບເດດເປີດທ້າຍລາຍງານມື້ນີ້ ພູມໃຈສະເໜີອີກລຸ້ນໜຶ່ງ, ໄປຕິດຕາມຊົມ. ມາຮອດມື້ນີ້ ຂ້າພະເຈົ້າໄດ້ນຳເອົາລົດ MG3 ອອກມາເປີດໂຕ ໂສມໃໝ່ ເຊິ່ງເປັນລົດທີ່ມີຊື່ສຽງໃນຕະກູນ MG ລົດຂະໜາດນ້ອຍ ຊຸບເປີມິນີ ຫ້າປະຕູ ເຊິ່ງຈະໄດ້ເປີດໂຕໃນເວລານີ້. ຈຸດເດັ່ນໆຂອງລົດນີ້ ກໍເປັນລົດທີ່ມີແຮງຈັກສອງຂະໜາດ 1,300 ຊີຊີ ແລະ 1,500 ຊີຊີ. ສ່ວນ 1500 ຊີຊີນັ້ນເປັນຈັກ VDI ມີຄວາມແຮງຢູ່ 80 ກິໂລວັດ ເທົ່າກັບ 109 ແຮງມ້າ. ລະບົບເກຍມີສອງລະບົບ ຄືລະບົບເກຍໂອໂຕ້ທີ່ມີບວກລົບເນາະ ເປັນເກຍມານວນດັ່ງ ແລະກະລະບົບເກຍທຳມະດາ. ພາຍນອກຂອງລົດທີ່ອອກແບບຢ່າງສະຫຼາດ ທີ່ມີຖືກກັບຍຸກນິຍົມຂອງຍຸກປັດຈຸບັນ. ເປັນຮູບລົດທີ່ກົມສວຍ ແລະກໍມີເສັ້ນໂຄ້ງເປັນຫຼ່ຽມປະສົມປະສານກັນ. ຫຼັງຄາກໍອອກແບບເປັນໂຕເອງ. ພາຍໃນຂອງລົດເປັນສິ່ງທີ່ວ່າລຽບງ່າຍ ໃຊ້ສະດວກສະບາຍ ບໍ່ຕ່າງກັບທີ່ວ່າຍີ່ຫໍ້ແອັບເປິນເນາະ ທີ່ວ່າດັງໆ ດຽວນີ້ກໍແມ່ນເອົາມາໃສ່ໄອໂຟນ ແລ້ວກໍເປັນພວກຄອມພິວເຕີເນາະ ໃຊ້ງ່າຍໆ. ຂ້າງໃນລົດຄັນນີ້ກໍໃຊ້ແບບນັ້ນ ງ່າຍໆຄືກັນ. ດັ່ງນັ້ນ ຕໍ່ໄປຂໍເຊີນໃຫ້ແຂກເນາະ ຕິດຕາມກ່ຽວກັບເລື່ອງລົດຄັນນີ້ຈາກພິທີກອນຂອງພວກເຮົາ. ຂໍຂອບໃຈ. ເຈົ້າເນາະ ແລະຈົບໄປນັ້ນກໍຄືຄຳປາໄສຂອງທ່ານ ດາວົງ ແກ້ວມະນີວົງ ແລະຕໍ່ໄປເປັນໄລຍະທີ່ບັນດາທ່ານລໍຄອຍ. ຂໍຮຽນເຊີນທ່ານ ດຣ. ນາມ ແກ້ວມະນີວົງ ດຣ. ນາມ ວິຍະເກດ ແລະທ່ານ ດາວົງ ແກ້ວມະນີວົງ ຂຶ້ນມາຕັດສາຍລິບບິ້ນເພື່ອເປີດພິທີຢ່າງເປັນທາງການເນາະເຈົ້າ. ເຊີນເປີດລົດເລີຍເນາະ. ແລະຂໍເຊີນທ່ານຜູ້ມີກຽດທຸກໆທ່ານຢ້ຽມຊົມລົດ. ໜຶ່ງ ສອງ ສາມ. ເຈົ້າ ແລະນີ້ກໍຄືໂສມໜ້າຂອງ MG3 ຂອງເຮົາເນາະ. ເຊີນທ່ານຢ້ຽມຊົມຕາມອັດທະຍາໄສ. ແຕ່ວ່າໃນໄລຍະຕໍ່ໄປຊິເປັນເລື່ອງໃດ ສິ່ງສຳຄັນທີ່ສຸດ ສາມາດຈັບຕ້ອງໄດ້ ຊື້ຂາຍໄດ້ ຕ້ອງອົດໃຈຖ້າ. ຽມພົບກັບລາວໂມໂຕ. ທ່ານຈະໄດ້ພົບກັບສາລະທີ່ກ່ຽວກັບລົດສົ່ງໃຫ້ທ່ານເຖິງບ້ານ, ບໍ່ວ່າຈະເປັນກົດຈະລາຈອນ ແລະ ກົດໝາຍເທິງທ້ອງຖະໜົນ, ຄວາມຮູ້ເລື່ອງປະກັນໄພ, ລົດ ແລະ ອຸປະກອນໃໝ່ລ່າສຸດປະຈຳອາທິດ, ສຳພາດບຸກຄົນທີ່ສຳຄັນ ແລະ ຫຼາກຫຼາຍສາລະທີ່ກ່ຽວກັບລົດ. ພິເສດ, ຕ້ອງການຊື້ຂາຍລົດລົງໂຄສະນາຟຣີໃນໄລຍະຄ່າຄລາສຊິຟາຍ. ໂທມາເລີຍ 99292559 ຫຼື ສົ່ງຮູບລົດຂອງທ່ານມາທີ່ອີເມວ laomoto@inconcept.la ໂທ 020-9929-2559. ຕິດຕາມລາຍການລາວໂມໂຕໄດ້ທຸກໆວັນອາທິດ ເວລາ 20 ໂມງ 30 ຊ່ອງລາວສະຕາ. ຄາຣີວິວມື້ນີ້ມາແບບມີລະດັບໜ້ອຍໜຶ່ງທ່ານຜູ້ຊົມ ອຸດສ່າໄປຢືມເພິ່ນມາ ກະມາກັບເບັນ ເມີເຊເດສເບັນ ເຊິ່ງເປັນລົດທີ່ແບບໃນຝັນຂອງທ່ານຜູ້ຊົມຫຼາຍໆທ່ານ ແລະ ມື້ນີ້ເຮົາໄດ້ຮັບຄວາມອະນຸເຄາະເນາະ ຈາກນ້ອງໜຶ່ງ ໂດຍ ສີ່ແຍກທາດຂາວຂອງເຮົາ. ສະບາຍດີ, ຂ້າພະເຈົ້າຊື່ທ້າວພູເພັງສະຫວັນ ກອງວົງໄຊ ແລ້ວກໍ ນ້ອງໜຶ່ງ ນ້ອງໜຶ່ງ ເອົາງ່າຍໆ ໜຶ່ງນີ້ຄືຜູ້ດຽວ ແຕ່ວ່າເພິ່ນມີລູກຫຼາຍຄົນ. ເມີເຊເດສເບັນຄັນນີ້ເນາະ SLR ແມ່ນລະ. ມັນເປັນລົດປີໃດ? ປີ 2005. 2005 ທີ່ເຂົາຜະລິດອອກມາມີເບິດຈັກຄັນ? 2,500 ຄັນທົ່ວໂລກ. ທົ່ວໂລກມີຢູ່ 2,500 ຄັນ. 35 ສາຂາ. 35 ສາຂາ. ໃນລາວເຮົານີ້ມີຈັກຄັນ? ມີສອງຄັນ. ມີສອງຄັນ. ແມ່ນລະ. ໂອ້ ເນາະ ຄືເຫັນລົດຄັນນີ້ແລ້ວກໍຮູ້ສຶກວ່າອ້າຍມັກຫຼາຍ ແລ້ວກໍເປັນລົດທີ່ແບບອອກມາແບບເໜືອເກີນຄວາມຄາດໝາຍຂອງສະປອດ ໂດຍສະເພາະພະລັງງານຂອງມັນນີ້ ຈັກຊີຊີ? 5,500 ຊຸບເປີຊາດ. 5,500 ຊຸບເປີຊາດ. ແມ່ນລະ. ເກຍ? ເກຍຫົກສະປີດ. ຫົກສະປີດ. ສຸດຍອດ. ຖາມໜ້ອຍໜຶ່ງແດ່. ແມ່ນ. ຈາກ 5,500 ແລ້ວກໍຫົກສະປີດນີ້ ຈັກລັກຕໍ່ລິດ? ໂອ້ ກະບໍ່ໄດ້ເດ້. ກໍຄືເວົ້າເນາະ ຄືວ່າທາງຄອບຄົວຂອງໜຶ່ງເອງກໍເປັນຄອບຄົວທີ່ຊື້ຂາຍລົດ. ໂດຍ ແມ່ນ. ເຮົາກໍເອົາໃຈລູກຄ້າ ມີລູກຄ້າສັ່ງ ເຮົາກໍນຳສະເໜີໃຫ້ໄດ້. ອີກຢ່າງໜຶ່ງ ເນື່ອງຈາກວ່າລົດມັນມີກຳລັງມະຫາສານແນວນີ້ ລະບົບຄວາມປອດໄພນີ້ເປັນຈັ່ງໃດແດ່? ເຊບຕີ້ສູງ. ສູງ. ແອແບັກແປດໂຕໃນລົດ. ແອແບັກແປດໂຕໃນລົດ. ລະບົບເບກ? ລະບົບເບກ ຊີເຣມິກ. ຊີເຣມິກ. ຢູ່ຈຶ່ກເລີຍ. ໂອ້ໂຫ ຢູ່ຈຶ່ກເລີຍ. ຢູ່ຈຶ່ກເລີຍ. ແມ່ນລະ. ຈຶ່ກແທ້ເດ້. ແທ້. ເພາະວ່າມື້ນີ້ເຮົາສອງຄົນຕ້ອງໄດ້ລອງເດ້ນີ້ນະ. ໄດ້ ໄດ້. ນີ້ເປັນຂໍ້ມູນຄ່າວໆຂອງລົດເນາະ ແລະກະທັງເບິດນີ້ກໍຄືຊິບໍ່ຮູ້ຄືເກົ່າຫັ້ນແຫຼະ. ຕ້ອງໄດ້ຂັບເດ້ນີ້. ໄດ້ ຊິເປັນຫຍັງ. ເອົາເລີຍເດ້. ເອົາເລີຍ. ໄປ ອ້າວ ໄປຊັ້ນນະ. Hey yo, first things first, it's time to shake ground in the eighth round. Box battle and break down for the beat and the rhyme tone. Jump in the cyclone, SCYLES, yes, I know. The red theme, backseat, pack red theme, put 'em up. You block the red scene, off the wall, spitting the gorilla tag team. What's up now? Duck down, stuck, they can't breathe. Yo, you know the routine, the team in effect, please don't step. You wanna feed one of my pet peeves? The more beef, the better. Sounds strange, you all wanna creep together. Okay, in the club with a cheesy sweater. Why not? We got so much street credit, the rookie police let us. Now that's foolish, 'cause we don't act sweet. 'Cause I can run 10 laps in a track meet. Keep it moving, it's on now. Making it bump loud, shaking the buck wild, breaking the punk style, faking the funk pow. Duck, watch the pump, what now? Watch a battleship get sunk down. Click, click, pow, nah, bow, what? Just what I thought, what's up now? Click, click, pow, nah, bow, what? Just what I thought, what's up now? I'm like, huh, huh. Hold it down, never give in. Styles, live the limbs, however you want it to end. Dirty 'em again, and I burn 'em again. 05 serving them sins, a third of your friends get knocked out, turning the wind. Hopped out, what you want? Take a look at my grin. I'm a bitch, you can tell by the flippers and fins. Come on. Yo, I got a rock style, fitted the offspring, and show rhythm with the distorted guitar string. Who am I? Russian Malay, Kumita, pushing it back, hotter than Quebec in July. Area 51, stereo pop gun, live, here we go, SOB drop some. For the kids in the hall with the new block tape, blast from both angles like Boondock Saints. So get up, get up, and let the sound hit ya. Snap this audio. Hold on to your drinks. It's showtime. ກຽມພົບກັບລາວໂມໂຕ. ທ່ານຈະໄດ້ພົບກັບສາລະທີ່ກ່ຽວກັບລົດສົ່ງໃຫ້ທ່ານເຖິງບ້ານ, ບໍ່ວ່າຈະເປັນກົດຈະລາຈອນ ແລະ ກົດໝາຍເທິງທ້ອງຖະໜົນ, ຄວາມຮູ້ເລື່ອງປະກັນໄພ, ລົດ ແລະ ອຸປະກອນໃໝ່ລ່າສຸດປະຈຳອາທິດ, ສຳພາດບຸກຄົນທີ່ສຳຄັນ ແລະ ຫຼາກຫຼາຍສາລະທີ່ກ່ຽວກັບລົດ. ພິເສດ, ຕ້ອງການຊື້ຂາຍລົດລົງໂຄສະນາຟຣີໃນໄລຍະຄ່າຄລາສຊິຟາຍ. ໂທມາເລີຍ 99292559 ຫຼື ສົ່ງຮູບລົດຂອງທ່ານມາທີ່ອີເມວ laomoto@inconcept.la ໂທ 020-9929-2559. ຕິດຕາມລາຍການລາວໂມໂຕໄດ້ທຸກໆວັນອາທິດ ເວລາ 20 ໂມງ 30 ຊ່ອງລາວສະຕາ. Pluck the bad seed off the wall, spitting the gorilla tag team. What's up now? Duck down, suck, they can't breathe. ມື້ນີ້ເຮົາມີເລື່ອງຈະມາເວົ້າສູ່ຟັງ ເປັນຊີວິດຈິງຂອງຜູ້ຊາຍຄົນໜຶ່ງ. ຮັລໂຫຼ ຖ້າບໍ່ວ່າແບບນີ້ແລ້ວບໍ່ຕ້ອງໂທມາເລີຍເດີ. ບໍ່ໜ້າເຊື່ອເລີຍວ່າ ສິ່ງນ້ອຍໆພຽງສິ່ງນີ້ ຈະເຮັດໃຫ້ຊີວິດຂອງລາວກັບມາເປັນປົກກະຕິອີກຄັ້ງ ແລະ ຍັງເຮັດໃຫ້ການຂັບຂີ່ມີຄວາມປອດໄພຫຼາຍຂຶ້ນອີກ. ມັນຄືປາຕິຫານ. ອາທິດທີ່ແລ້ວມາ ທ່ານຜູ້ຊົມ ເຮົານຳສະເໜີກ່ຽວກັບຜູ້ທີ່ຢູ່ເບື້ອງຫຼັງຂອງຂ່າວສານຕ່າງໆໃນປະເທດລາວຂອງເຮົາ ເພາະວ່າຕອນນີ້ຖືວ່າສຳຄັນທີ່ສຸດເລື່ອງຂອງຂ່າວສານ. ແຕ່ວ່າແຂກຮັບເຊີນຂອງຂ້າພະເຈົ້າມື້ນີ້ຊິແມ່ນໃຜ? ໄປຕາມຊົມພ້ອມໆກັນເລີຍ. ເລື່ອງຂອງການບໍລິການບ້ານເຮົາຄູ່ມື້ນີ້ກໍຖືວ່າໄດ້ຮັບຄວາມນິຍົມເປັນຢ່າງຫຼາຍ ເພາະວ່າເສດຖະກິດຂອງເຮົາກໍດີຂຶ້ນ ແລະ ມີນັກທ່ອງທ່ຽວຕ່າງປະເທດເຂົ້າມາທ່ຽວຊົມບ້ານຂອງເຮົາ. ເພາະສະນັ້ນແລ້ວ ງານຂອງການບໍລິການກໍມີການຂະຫຍາຍໂຕເຕີບໃຫຍ່ ໂດຍສະເພາະຮ້ານອາຫານ, ຮ້ານກິນດື່ມ ແລະ ໂຮງແຮມຕ່າງໆ ກໍມີການພັດທະນາ ແລະ ກໍເພີ່ມສັກກະຍະພາບໃນການບໍລິຫານຈັດການເຂົ້າໄປເປັນຢ່າງຫຼາຍ. ແລະ ມື້ນີ້ຂ້າພະເຈົ້າຊິພາທ່ານຜູ້ຊົມມາຮູ້ຈັກກັບນັກທຸລະກິດຜູ້ໜຶ່ງທີ່ປະສົບຜົນຄວາມສຳເລັດໃນດ້ານຂອງການບໍລິການ, ນັ້ນກໍຄືຄະນະບໍລິຫານໂຮງແຮມດາວຄຳ ທ່ານບຸນມີ ພົນເສນາ. ສະບາຍດີ. ເຈົ້າ ສະບາຍດີເຈົ້າ. ກໍຖືວ່າເປັນໂຮງແຮມໜຶ່ງທີ່ສ້າງສີສັນໃນນະຄອນຫຼວງວຽງຈັນຂອງເຮົາ. ເຈົ້າ. ກ່ອນອື່ນເຮົາຊິລົມຕໍ່ໄປເນາະ, ຢາກໃຫ້ທາງທ່ານນີ້ຊ່ອຍແນະນຳຕົວເອງ ໃຫ້ທ່ານຜູ້ຊົມໄດ້ຮູ້ຈັກວ່າເປັນໃຜ ມາຈາກໃສແດ່. ເຈົ້າ. ເຈົ້າ. ເຈົ້າ ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານເນາະ. ຂ້າພະເຈົ້າກະບຸນມີ ພົນເສນາເນາະ, ກະເປັນຜູ້ໜຶ່ງທີ່ວ່າຢູ່ໃນຄະນະບໍລິຫານຂອງໂຮງແຮມພັດຕາຄານດາວຄຳຂອງພວກເຮົາ. ເຈົ້າ. ກ່ອນຊິມາບໍລິຫານນີ້ ເຮົາໄດ້ມີປະສົບການ ຫຼືວ່າ ເຈົ້າ ໄດ້ຮ່ຳຮຽນຈາກໃສມາຢູ່? ເຈົ້າ. ພາຍຫຼັງທີ່ຂ້າພະເຈົ້າຮຽນຈົບ ຄັນຊິເວົ້າອຸດົມເນາະ ຕະກີ້ເນາະ, ແຕ່ວ່າດຽວນີ້ເປັນ ມ.ປາຍ. ເຈົ້າ. ກໍໄດ້ເຂົ້າຮຽນວິຊາສະເພາະກ່ຽວກັບເລື່ອງການບໍລິການ ບໍລິຫານຕ່າງໆນີ້ລະເນາະ. ເຈົ້າ. ແລ້ວກໍໄດ້ມີປະສົບການ ໄດ້ເຮັດວຽກຢູ່ກັບ ຈຸດທີ່ເລີ່ມກໍແມ່ນຢູ່ສວນເຍົາວະຊົນດອກໄມ້ແດງ, ເຊິ່ງສະໄໝນັ້ນລະແມ່ນເປັນສວນເຍົາວະຊົນແດ່ ແລ້ວກໍມີໂຮງແຮມຂອງໂຮງແຮມດອກໄມ້ແດງເກົ່າອະເນາະ. ເຈົ້າ ເຈົ້າ ຕັ້ງແຕ່ເລີ່ມຕົ້ນ. ເຈົ້າ ແມ່ນລະ ເຈົ້າ ເຈົ້າ. ເຈົ້າ. ກໍເປັນເລີ່ມຈາກນັ້ນ ເຈົ້າ ຈົນກະທັ່ງພາຍຫຼັງທີ່ວ່າເພິ່ນໝົດສັນຍາກັບລັດຖະບານເນາະ, ຂ້າພະເຈົ້າກະໄດ້ມາເຮັດທຸລະກິດຂອງສ່ວນໂຕ. ເຈົ້າ ເຈົ້າ ຈະເຮັດພາຍໃນຄອບຄົວຂອງເຮົາເອງນີ້ລະ. ຈະເຫັນວ່າຄຸມື້ນີ້ເນາະ ກໍຊິມີໂຮງແຮມຕ່າງໆເກີດຂຶ້ນຫຼາຍໃນປະເທດລາວຂອງເຮົາ. ເຈົ້າ. ດາວຄຳຂອງເຮົານີ້ແຕກຕ່າງຈາກໂຮງແຮມອື່ນຈັ່ງໃດແດ່? ເຈົ້າ ໂຮງແຮມດາວຄຳຂອງພວກເຮົານີ້ເນາະ, ຄຳວ່າໂຮງແຮມມັນກໍຢາກເປັນຄືທົ່ວໆໄປເນາະທ່ານເນາະ. ເຈົ້າ. ແຕ່ວ່າຈຸດລິເລີ່ມຂອງໂຮງແຮມເຮົາ ຫຼືວ່າຄວາມແຕກຕ່າງເນາະ ມັນກໍຕ້ອງມີໄອເດຍຈາກລິເລີ່ມເນາະທ່ານເນາະ. ແມ່ນແຫຼະ. ເຈົ້າ ກໍຄືພວກເຮົານີ້ມີນຳກັນຢູ່ສາມອ້າຍນ້ອງນຳກັນເນາະ, ມີຄືໜຶ່ງລະແມ່ນທ່ານລຳເງິນ ສີສາດີ, ທ່ານຂັນທອງ ສີສາດີ. ເຈົ້າ. ຂ້າພະເຈົ້າບຸນມີ ພົນເສນາ. ເຈົ້າ. ເຈົ້າ ກໍເກີດຂຶ້ນມາຈາກພາກໃຕ້ ມາຈາກໃຕ້ພຸ້ນລະ ວ່າຊັ້ນຊະ. ເຈົ້າ ຈຸດລິເລີ່ມກໍແມ່ນເລີ່ມຈາກຮ້ານອາຫານນ້ອຍໆ ຄື 3 ດາວ 1 3 ດາວ 2. ເຈົ້າ. ເຈົ້າ ລິເລີ່ມຂຶ້ນມາແລ້ວກໍມີແນວຄິດວ່າ ພວກເຮົານີ້ມັກທຸລະກິດດ້ານບໍລິການ ມັກຮັກ ວ່າຊະ ແລະ ຢາກດຳເນີນກິດຈະການຕ່າງໆ ໃຫ້ມັນປະສົບຜົນສຳເລັດ. ເຈົ້າ. ຈາກທີ່ເຮົາລິເລີ່ມຈາກຮ້ານອາຫານ 3 ດາວ 1 3 ດາວ 2 ເປັນຮ້ານອາຫານລະດັບທຳມະດາທົ່ວໄປເນາະທ່ານເນາະ, ກໍມີແນວຄິດວ່າອະນາຄົດຂ້າງໜ້າເຮົາຕ້ອງມີໂຮງແຮມ, ເຮົາຕ້ອງມີຄອດບໍລິການ. ເຈົ້າ. ເຮົາຕ້ອງມີສະຖານທີ່ສະຖານໜຶ່ງເພື່ອຈັດໂຮງແຮມເນາະ, ໃນໂຮງແຮມຫັ້ນໃຫ້ມັນຄົບວົງຈອນທັງໝົດ. ໂອ້ ຄືຜ່ານມາເຮົາບາງຄັ້ງເຮົາໄດ້ໄປໂຮງແຮມຫຼາຍໆໝ່ອງເນາະ, ເຮົາກໍເຫັນວ່າດ້ານນັ້ນເປັນຈັ່ງຊີ້ ດ້ານນີ້ເປັນຈັ່ງຊັ້ນ, ດ້ານດີຂອງເພິ່ນກໍຫຼາຍ ດ້ານອ່ອນຂອງເພິ່ນກໍມີ. ເຈົ້າ. ຂອງເຮົາເຊັ່ນດຽວກັນ ດ້ານດີກໍມີ ດ້ານອ່ອນກໍຫຼາຍ, ແຕ່ວ່າເຮົາຊິສ້າງໃໝ່ເດ້ ເຮົາຊິເຮັດແບບໃດ? ເຈົ້າ. ອັນນັ້ນຈຶ່ງວ່າຈຸດລິເລີ່ມເຮົາໂຕນັ້ນລະແມ່ນວ່າຄວາມແຕກຕ່າງກໍມັນຈະບົ່ງບອກເຖິງວ່າ ຂອງເຮົານີ້ຖ້າເຮົາໄດ້ສ້າງເນາະ ເຮົາຕ້ອງມີໜຶ່ງ ລະບົບຢູ່ຫັ້ນຄົບວົງຈອນ. ຍົກຕົວຢ່າງວ່າມີສະຖານທີ່ພັກເຊົາ. ເຈົ້າ. ເນາະ ເປັນໂຮງແຮມພັກເຊົານີ້ຕ້ອງແມ່ນໜຶ່ງ ຕ້ອງມີຫ້ອງທີ່ກວ້າງຂວາງ ສະອາດ ສະດວກສະບາຍ. ເຈົ້າ. ເຈົ້າ. ສອງ ເວົ້າເລື່ອງຫ້ອງຄາຣາໂອເກະກໍໃຫ້ມັນມີ ເຈົ້າ ຫ້ອງບັນເທີງໃຫ້ມັນມີ ຫ້ອງຈັດງານລ້ຽງງານດອງ ຫຼືຫ້ອງຕ່າງໆ ຫ້ອງປະຊຸມບໍ່ຈັ່ງຊີ້. ຄືໃຫ້ມັນ ເນາະ ມັນຄົບ ໃຫ້ມັນຄົບວົງຈອນ. ໝາຍຄວາມວ່າແຂກຜູ້ໜຶ່ງເຂົ້າມາ ເຈົ້າ ສາມາດ ເຈົ້າ ຢູ່ໄດ້ຫຼາຍມື້. ເຈົ້າ ເຈົ້າ. ໂດຍທີ່ບໍ່ເບື່ອໜ່າຍ. ເຈົ້າ ເຈົ້າ. ພະນັກງານຕ້ອນຮັບຍິ້ມແຍ້ມແຈ່ມໃສ. ເຈົ້າ. ເຂົ້າໄປເບິ່ງຫ້ອງກໍກວ້າງຂວາງດີ. ເຈົ້າ. ໃຈມັນເຕັມເດ້ບັດນີ້. ແມ່ນລະ. ເຈົ້າ. ຫຼັງຈາກນອນພັກຜ່ອນແລ້ວລົງມາຂອງລຸ່ມກໍມີຄາຣາໂອເກະ. ເຈົ້າ. ມີສະຖານບັນເທີງ. ເຈົ້າ. ອັນນີ້ຄືເປັນສິ່ງທີ່ເຮົາໃຫ້ລູກຄ້າ. ເຈົ້າ ເຈົ້າ. ເຈົ້າ. ນອກເໜືອຈາກນີ້ເຮົາຍັງ ເຈົ້າ ມີອີກເນາະ ມີອີກກິດຈະກຳໜຶ່ງກໍຄືເລື່ອງຫ້ອງງານລ້ຽງເນາະ ເພິ່ນຮັບຈັດງານລ້ຽງງານດອງ. ເຈົ້າ. ເນາະ ຢູ່ຊັ້ນ 2 ຂອງຕຶກຂອງພວກເຮົານີ້ເນາະ ແມ່ນສາມາດຮັບໄດ້ 1300 1400 ຫາ 1500 ຄົນຕໍ່ງານໜຶ່ງ. ຖືວ່າເປັນຫ້ອງໃຫຍ່ພໍສົມຄວນ. ເຈົ້າ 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 ເປັນຫ້ອງງານລ້ຽງງານດອງທີ່ໄດ້ມາດຕະຖານພໍສົມຄວນນະເຈົ້າ. ເຈົ້າ. ຖືລະດັບດີລະເຈົ້າ. ເຈົ້າ. ຫົວໃຈຫຼັກໆທີ່ສົ່ງຜົນໃຫ້ທຸລະກິດຂອງການບໍລິການສຳເລັດແມ່ນຫຍັງ? ຄືຂ້າພະເຈົ້າເນາະ ກໍບໍ່ໄດ້ມີສັງເນາະ ມີແຕ່ຄວາມຈິງໃຈຫັ້ນລະໂຕສຳຄັນມັນເນາະ. ຄວາມຈິງໃຈຕໍ່ລູກຄ້າ ຄວາມຊື່ສັດຕໍ່ລູກຄ້າ. ງ່າຍໆ. ເຈົ້າ ງ່າຍໆ ເຈົ້າ. ເພາະວ່າຄວາມຈິງໃຈ ຄວາມຊື່ສັດນີ້ ມັນເປັນອັນແລກທີ່ໃຫ້ລູກຄ້າປະທັບໃຈ. ຊຸມື້ນີ້ກໍເຫັນວ່າເສດຖະກິດຂອງບ້ານເຮົາກໍມີການພັດທະນາໄປເລື້ອຍໆ ເຈົ້າ ທຸກບາດກ້າວ ຕາມນະໂຍບາຍຊີ້ນຳຂອງພາກລັດເພິ່ນ. ເຈົ້າ. ກໍຊິເຫັນວ່າ 2 ປີແລ້ວ ມາຫາປີນີ້ ເສດຖະກິດກໍຂະຫຍາຍໂຕໄປເລື້ອຍໆ. ເຈົ້າ. ບໍ່ຮູ້ວ່າອີກ 3 ປີ 5 ປີ ຫຼືວ່າ 10 ປີຂ້າງໜ້ານີ້ ດາວຄຳມັນຊິເປັນຈັ່ງໃດ? ກໍມີແນວຄິດວ່າຖ້າເປັນໄປໄດ້ກໍແມ່ນ ເຈົ້າ ອະນາຄົດ 3 ປີ 5 ປີ ຢາກເປີດສາຂາໂຕໜຶ່ງຢູ່ຈຳປາສັກເນາະ ເຮັດໃຫ້ມັນເປັນລະບົບໂຮງແຮມ ພັດຕາຄານດາວຄຳ ເຈົ້າ ອາດຈະເປັນສອງ ເປັນສາມ ເປັນສີ່ເນາະ ເລີ່ມແລກໃຫ້ມັນເປັນສອງກ່ອນຊະ ເຈົ້າ ຈະຄ່ອຍຊິໄປຊຳເໜືອ ຊຽງຂວາງ ໄປສະຫວັນນະເຂດ ໄປຫຍັງ ແລ້ວຄ່ອຍວ່າກັນອີກບາດໜຶ່ງ. ເຈົ້າ ນັ້ນຄືເປັນເລື່ອງກ່ຽວກັບເລື່ອງຂອງທຸລະກິດວຽກງານຕ່າງໆ ເຈົ້າ ແຕ່ວ່າໃນການທີ່ຈະເຮັດທຸລະກິດໄດ້ດີ ແນ່ນອນແຫຼະ ມັນຕ້ອງມີການເດີນທາງ ການສື່ສານຕະຫຼອດເວລາ ເຈົ້າ ໂດຍສະເພາະການເດີນທາງຈາກຈຳປາສັກມາວຽງຈັນ ຈາກວຽງຈັນໄປຈຳປາສັກ ລັກສະນະນີ້ ເຈົ້າ ມັນຕ້ອງໃຊ້ລົດ. ເຈົ້າ ແນ່ນອນລະເຈົ້າ ເຈົ້າ ກໍຖືວ່າເປັນອີກປັດໄຈໜຶ່ງ ເຈົ້າ ກໍເລີຍຢາກຮູ້ວ່າໃນຄຸມື້ນີ້ເນາະ ອ້າຍນຳໃຊ້ລົດຫຍັງຢູ່? ເຈົ້າ ໃນນາມສ່ວນຕົວແລະຂ້າພະເຈົ້າກະຄິດວ່າເລື່ອງລົດ ຄືທ່ານຖາມວ່າໄປຈຳປາສັກໄປຫຍັງເນາະ ເຈົ້າ ກະຄືໜຶ່ງແຫຼະ ແມ່ນຂ້າພະເຈົ້າ ເວົ້າງ່າຍໆ ສຳລັບປັດຈຸບັນນີ້ກະມີເຊັນສັນຍາກັບພາດເນີ ກັບບໍລິສັດຂອງຈິດປະສົງນີ້ນະ ເລື່ອງກ່ຽວກັບ ແມ່ນລະ ເຮົາຊິເດີນທາງໄປພາກໃຕ້ໄປຫຍັງເນາະ ແຕ່ວ່າໃນນາມສະເພາະໂຮງແຮມເຮົາກະມີລົດປະຈຳໂຮງແຮມເຮົາມີລົດຕູ້ 15 ບ່ອນນັ່ງບໍ ໂຕໂຍຕ້າ 15 ບ່ອນນັ່ງຫັ້ນເນາະ ເຈົ້າ ຮັບໃຊ້ແຂກ ທີ່ວ່າໄປ ເວລາອັນແຂກມາແຕ່ຂົວຊີ້ ເຈົ້າ ເນາະ ແຂກເພື່ອນບ້ານຂອງເຮົາມາແຕ່ຂົວ ເຈົ້າ ໂຊເຟີແລ່ນໄປຮັບບໍ ຫຼືໄປສົ່ງບໍ ຫຼືພາໄປທ່ຽວບໍລິເວນທ່ອງທ່ຽວທຳມະຊາດຂອງພວກເຮົາບໍ ທ່ອງທ່ຽວທາງດ້ານວັດທະນະທຳບໍ ພະທາດຫຼວງບໍ ວັດສີເມືອງບໍ ວັດພະແກ້ວຕ່າງໆ ເຮົາກໍມີລົດຮັບໃຊ້ໃຫ້ແຂກເນາະ ເຈົ້າ ເປັນໂຕໂຍຕ້າ ເຈົ້າ ເປັນໂຕໂຍຕ້າ ຕູ້ 15 ບ່ອນນັ່ງ. ໂອ້ ນັ່ງສະບາຍ. ເຈົ້າ ເຈົ້າ ແລ້ວກໍສ່ວນຕົວກໍໃຊ້ກັບໂຕໂຍຕ້າ ນ້ອງໃຊ້ກັບໂຕໂຍຕ້າເນາະ ໂອ້ ເຈົ້າ. ເປັນຫຍັງຈຶ່ງເລືອກໃຊ້ໂຕໂຍຕ້າ? ເລີ່ມໃຊ້ມາກ່ອນ ໜຶ່ງເນາະ ມັນກະຮູບຊົງມັນກະງາມ ເຈົ້າ ສອງມາປະຢັດນ້ຳມັນເນາະ ຄືວີໂກ້ບໍ ພວກນີ້ປະຢັດນ້ຳມັນ ເຈົ້າ ເຈົ້າ ແລ້ວກະໃນຄອບຄົວກະຄ່ອນຂ້າງວ່າຊິເປັນໂຕໂຍຕ້າໝົດ. ນີ້ລະທ່ານຜູ້ຊົມ ແຂກຮັບເຊີນຂອງຂ້າພະເຈົ້າກະເປັນຜູ້ທີ່ມີຈິດໃຈ ໂດຍສະເພາະເລື່ອງຂອງຄວາມຜູກໝັ້ນ ຫຼືວ່າມັດໃຈຕົວເອງຢູ່ກັບບ້ານເກີດເມືອງນອນ ແມ່ນວ່າຊິມາປະກອບທຸລະກິດຢູ່ນະຄອນຫຼວງວຽງຈັນ ເຊິ່ງເປັນເມືອງຫຼວງກໍຕາມ ແຕ່ວ່າຈິດໃຈເພິ່ນກໍຢາກກັບໄປສູ່ບ້ານເກີດເມືອງນອນ ໃນການທີ່ຈະສ້າງສາພັດທະນາແຂວງຂອງເພິ່ນ ບ້ານເກີດຂອງເພິ່ນໃຫ້ມີຄວາມເຕີບໃຫຍ່ ແລະ ໃຫ້ມີຊື່ສຽງດ້ານການບໍລິການ ແລະ ສິ່ງສຳຄັນທີ່ສຸດທີ່ເພິ່ນເວົ້າໃນມື້ນີ້ ທີ່ເຮັດໃຫ້ເພິ່ນມາສູ່ຫາມື້ນີ້ໄດ້ ກໍຄືເລື່ອງຂອງຄວາມຊື່ສັດສຸດຈະລິດ ແລະ ກັບມີຄວາມເປັນກັນເອງ ມີຄວາມສ້າງຕ່າງໆຂຶ້ນມາ ເພື່ອໃຫ້ລູກຄ້າຂອງເພິ່ນໄດ້ຮັບໃນສິ່ງທີ່ດີ. ມັນເປັນສິ່ງທີ່ປະຊາຊົນຄົນລາວຂອງເຮົາເບິດທຸກຄົນໃນປະເທດ ຄວນທີ່ຈະເອົາເປັນຢ້ຽງຢ່າງເປັນຢ່າງຫຼາຍ ເພາະວ່າຄວາມຊື່ສັດເປັນສິ່ງທີ່ນຳພາໃຫ້ທຸກຄົນນີ້ໄປສູ່ຄວາມສຳເລັດໄດ້. ແລະກະມີອີກສິ່ງໜຶ່ງທີ່ຂ້າພະເຈົ້າໄດ້ຮັບຮູ້ມື້ນີ້ ກໍຄືວ່າ ງານການບໍລິການ ບໍ່ແມ່ນວ່າໃຜໆກໍເຮັດໄດ້ ບໍ່ແມ່ນວ່າໃຜໆເຮັດບໍ່ໄດ້ ແຕ່ທຸກຄົນເຮັດໄດ້ເບິດ ຫາກມີຄວາມຈິງໃຈ. ນັ້ນກໍຄືທ່ານ ບຸນມີ ພົນເສນາ. ຂອບໃຈຫຼາຍໆ. ຂອບໃຈເຈົ້າ ເຈົ້າ. ກໍເປັນທີ່ໜ້າດີໃຈທີ່ມີປະຊາຊົນຄົນລາວຂອງເຮົານີ້ມີຄວາມສາມາດ, ມີຄວາມຮູ້ ແລະ ປະສົບການ ແລະ ກໍສິ່ງສຳຄັນອີກຢ່າງໜຶ່ງຄືວ່າ ຫາກເຮົາສາມາດທີ່ຈະເອົາຜູ້ທີ່ມີຄວາມຮູ້ຄວາມສາມາດມາເຕົ້າໂຮມໄດ້ ແລະ ໄດ້ສະແດງຄວາມຄິດເຫັນ, ໄດ້ຜ່ານອອກມາ, ໄດ້ລົງມືໃນການປະຕິບັດໃນການເຮັດວຽກງານ, ກໍເຮັດໃຫ້ປະເທດຊາດຂອງເຮົາມີຄວາມຈະເລີນຮຸ່ງເຮືອງຂຶ້ນໄປອີກ. ສຳລັບມື້ນີ້ລາຍການລາວໂມໂຕຂອງເຮົາກໍໄດ້ເບິດລົງແລ້ວ. ຈັ່ງໃດກໍຕາມ ຕ້ອງຂໍຂອບໃຈສະປອນເຊີໃຈດີໃຈດີສາກ່ອນ. ກໍຢ່າລືມທ່ານຜູ້ຊົມຕິດຕາມຊົມລາຍການລາວໂມໂຕໄດ້ທຸກມື້ວັນທິດເວລາ 20 ໂມງ 30 ຫາ 21 ໂມງ 30. ສຳລັບມື້ນີ້ ຂ້າພະເຈົ້າທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ມື້ໜ້າ. ສະບາຍດີ. Hey yo, first things first, it's time to shake ground in the eighth round. Box battle and break down for the beat and the rhyme tone. Jump in the cyclone, SCYLES, yes I know. The red theme backseat, pack red theme, put 'em up. You pluck the bad seed off the wall, spitting the gorilla tag team. What's up now? Duck down, stuck, they can't breathe. Yo, you know the routine, the team in effect, please don't step. You wanna feed one of my pet peeves? The more beef, the better. Sounds strange, you all wanna creep together. Okay, in the club with a cheesy sweater. Why not? We got so much street credit, the rookie police let us. Now that's foolish, 'cause we don't act sweet. 'Cause I can run 10 laps in a track meet. Keep it moving, it's on now. Making it bump loud, shaking the buck wild, breaking the punk style, faking the funk pow. Duck, watch the pump, what now? Watch the parachute get sunk down. Click, click, pow, nah, bow, what? Just what I thought, what's up now? Click, click, pow, nah, bow, what? Just what I thought, what's up now? I'm like, huh, huh. Hold it down, never give in. Style, give it the limbs, however you want it to end. Dirty 'em again, I burn 'em again. 05, serving them sins. A 30 of friends get knocked out, turn in the wind. Hopped out, what you want? Take a look at my grin. I'm a fish, you can tell by the flippers and fins. Come on. Yo, I got a rock style, pivot the offspring, and Joe rhythm with the distorted guitar string. Who am I? Russian roulette, kumite, pushing it back, hotter than Quebec in July. Area 51, stereo pop gun live.